ນີ້ເພິ່ນເອົາຫີນຕັ້ງເຮັດຫຍັງບໍ? ເພິ່ນເອົາຫີນຕັ້ງເຮັດຫຍັງອັນນີ້ນະ? ເອື້ອຍ ເອື້ອຍ ເພິ່ນເອົາຫີນຕັ້ງເຮັດຫຍັງອັນນີ້? ຈັກ ບໍ່ຮູ້ຄືກັນ. ອໍ ເຫັນເພິ່ນເອົາຫີນມາກອງໆກັນຂຶ້ນເນາະ ແຕ່ວ່າຮອຍພະຍານາກແຕ່ກີ້ແຕ່ກ່ອນນະບໍ? ອໍ ອີ່ຫຼີວ່າຜູ້ບ່າວຜູ້ສາວເຂົາມາກອງຂີ້ຫີນ. ເອົາ ເຂົາມາກອງຂີ້ຫີນ ເກີດມາ ເກີດມາຊາດໜ້າຄືຄູ່ກັນອີກແລ້ວ ບໍ? ເອີ ແມ່ນນະ. ເຫັນບໍ່ໃນເພງ? ຮະ? ຢູ່ໃນເພງເດ້. ໂອ້ ນັ້ນບໍ? ເກີດມາຊາດໜ້າຍັງໄດ້ເກີດມາຄູ່ກັນ. ເອີ ກໍເລີຍເອົາຂີ້ຫີນມາອັນແປະ ກອງຄູ່ກັນ ກອງຄູ່ກັນ. ເຄາະ ເຄາະຊິໄປດັງບໍ່ມືເຮົານີ້? ດັງດີເດ້ ຊ່ຳນີ້ແຫຼະ. ຊິສຽງເຄາະ. ເພິ່ນໄລ່ສົດຢູ່ບໍ່ນີ້? ເຮັດໄດ້ເຂົາກິນເດີ. ເອີຍ ເພິ່ນເມືອບ້ານເຮົານີ້ແຫຼະ ເຂົາເບິ່ງໄດ້. ຕອນນີ້ຄືພາ FC ເນາະ ຫຼັງຈາກທີ່ໄປທຳບຸນຢູ່ກະເປັນສານແບບສານຈີນເນາະ ພີ່ນ້ອງ ເພິ່ນບໍ່ໃຫ້ຖ່າຍ ເພິ່ນບໍ່ໃຫ້ໃຊ້ສຽງລົບກວນເນາະ. ສາວຜູ້ໄທກໍຊິໄດ້ເຂົ້າແມັກໂຄ ໂອ້ຍ ຄັ້ງແລກໃນຊີວິດເນາະ ໄປເມືອງໄທກໍບໍ່ໄດ້ເຂົ້າແມັກໂຄ ພີ່ນ້ອງ. ມື້ນີ້ຄືຊິເຂົ້າແມັກໂຄເນາະ ຫຼາຍຄົນເດ້ມື້ນີ້ເດ້ ຊິພາເດັກໆ ຜູ້ເຖົ້າຜູ້ແກ່ບ້ານນອກແດ່ ເພິ່ນບໍ່ເຄີຍເຫັນແມັກໂຄ ເພິ່ນວ່າແມ່ນຫຍັງແມັກໂຄ ເພິ່ນວ່າ. ເຮລໂລ ສະບາຍດີ. ເຂົ້າໜຽວໝາກມ່ວງ ນີ້ ເດັກໆ ແມັກໂຄ ຕື່ນເຕັ້ນບໍ່? ຕື່ນເຕັ້ນບໍ່? ໄປ ເຂົ້າໄປ ເຂັນເອົາລໍ້ ຍຸ ຍຸ ຍຸ. ເປັນແນວໃດແມ່ເຖົ້າ? ເປັນແນວໃດ? ເອີ ຕື່ນເຕັ້ນມາເຫັນຮ້ານແບບນີ້ ແມັກຊີ ແມັກໂຄ ແມັກຊີເລີຍ ຂອງຫຼາຍເລີຍແມ່ເຖົ້າ ຂອງຫຼາຍ ຊື້ແບບເລີຍ ເປັນຈັກບາດນີ້ກໍໄດ້ ຊິຮູ້ຈັກແນວຊື້ແລ້ວອະ ເຂົ້າມາແລ້ວກໍງົງເບິດເລີຍ. ແລ້ວຈັກແມ່ນເພິ່ນແມ່ນຢາ ແລ້ວຊິໄປຈັບເອົາຢູ່ເດີ. ຈັກແມ່ນຫຍັງແມ່ນຢາເພິ່ນວ່າ ເດັກໆກໍພາກັນຕື່ນເຕັ້ນຊິໄປຊອບກັນ ຂະໜົມຢູ່ທາງພຸ້ນ ຄັ້ງແລກໃນຊີວິດເລີຍເພິ່ນວ່າ. ນີ້ ສົ້ມ ມີແຕ່ງາມໆ ອັນເທົ່າເລີດລາວ ແມ່ນ 99 ບາດ. ເອົາບໍ່ນີ້ແມ່? 89. ໂອ້ ເກັບຖົງເທົ່າເລີດເດີເຈົ້າ 30 ເອີຍ 22 ບາດ. ອັນນີ້ ໂຕເລີ 22 ບາດ ໃຊ່ໄໝຄະ? 3 ບາດ. ພາກັນໄປຊື້ເຫັດເຂັມທຸກຄົນ 3 ບາດ. ເອີຍ ມ່ວນບໍ່ບັກຫຼາຍ? ເອົ້າ ຖາມກໍໃຫ້ອີກແຫຼະ ມີຖາມເລີຍຊະ. ນີ້ເລືອກຊື້ໄດ້ເລີຍ ຊິຊື້ຫຍັງ? ເສີ ມີແຊລມອນດ້ວຍ. ເອົາໄດ້ໄໝ? ກຸ້ງແກ້ງກໍມີ. 225 ເລີຍນະຄະ. ໂອ້ ມີຄົບທຸກຢ່າງ. ເອົາເອງ. ອໍ ໂດຍໆ. ເປັນຈັ່ງໃດແມ່? ສະບາຍດີ. ເຄີຍມາຈັກເທື່ອແລ້ວແມ່? ຫຼາຍເທື່ອແລ້ວ. ອໍ ຫຼາຍເທື່ອແລ້ວເພິ່ນວ່າ. ມາເທື່ອໃດກະສຸກໃຈເທື່ອນັ້ນເນາະ. ເຄື່ອງຂອງຂາຍຫຼາຍອີ່ຫຼີ. ແມ່ນ. ເລືອກຊື້ເລືອກເບິ່ງໄດ້ພີ່ນ້ອງເອີຍ ຢູ່ແມັກໂຄ. ສາວຜູ້ໄທກໍຄັ້ງແລກໃນຊີວິດ ເປັນຂອງຄາວ ເຂົ້າແມັກໂຄ. ທີ່ມາບອກນີ້ ຮະ? ເປັນຂອງຄາວ ເພິ່ນບອກ ເປັນຂອງຄາວ ຂອງກິນແລ້ວ ຂອງແຫ້ງ. ອໍ ຊື້ແຕ່ຂອງແຫ້ງ. ເພິ່ນບອກວ່າໃຫ້ຊື້ແຕ່ຂອງແຫ້ງ ເພິ່ນວ່າ. ແມ່ນຂອງອັນ ຂອງປຽກມັນຍາກ. ພີ້ນະ ມາຫາຊື້ຂອງຢູ່ຂອງກິນຢູ່ພີ້. ປ້າ ພາກັນເຂົ້າແມັກໂຄ ຍັງບໍ່ໄດ້ຫຍັງຈັກຊິ້ນເນາະ ຈັກຊິຊື້ຫຍັງ ຂອງຫຼາຍ ຂອງຫຼາຍເນາະ. ຂອງຫຼາຍແລ້ວຈັກຊິຊື້ຫຍັງ ຂອງຫຼາຍຈັກຊິຊື້ຫຍັງ ນີ້ຊື້ເອົາເຂົ້າເຈົ້າເຂົ້າໜາວນີ້ ເຂົ້າໜຽວນີ້ ເຂົ້າເຈົ້າເຂົ້າໜາວ ເຂົ້າເຈົ້ານີ້ ເອົາລະແມ່ ເຂົ້າເຈົ້າມັນມີນັກລົດບໍ່ 83 ບາດນີ້ ໂຕນີ້ ໂຕນັ້ນ 100 ໂຕນັ້ນ 119 ບາດ. ເຮໂລເຂົ້າຫອມ ນີ້ ໂຕນີ້ນີ້ 83 ບາດ. ນ້ຳຕານເດ້ ນ້ຳຕານນີ້ເອົາໄດ້ຢູ່ ເອົາໄດ້ຢູ່. ໄປເດີ ເພິ່ນອອກແລ້ວເດີ ເພິ່ນບໍ່ໄດ້ຢູ່. ຄົນບ້ານນອກມາໃນເມືອງກໍຊິປະມານນີ້ແຫຼະເນາະ ມາເມືອງຄົງ ມາໃນຫ້າງໃຫຍ່ໆ ບໍ່ເຄີຍ ເພິ່ນກໍເລີຍ 40 ບາດເນາະ ອັນນີ້ ນົມ ແມ່ນ ຂ້ອຍຢາກໄດ້ແຕ່ຜົງຊູລົດ ຈັກຢູ່ໃສ. ແຟັບ ຫາແຟັບອີກແລ້ວພີ່ນ້ອງບັດນີ້ ຍັງບໍ່ໄດ້ຫຍັງເລີຍຕອນນີ້ນະ ເພິ່ນຍັງຕື່ນເຕັ້ນຢູ່ພີ່ນ້ອງ. ຢາກໄດ້ຖົງແຟັບກໍບໍ່ໄດ້. ປ້າ ເຄື່ອງຫຼາຍອີ່ຫຼີ ດີໃຈ ມື່ນດີໆ ຕາຮະລຸ ດີໃຈນະ ໄດ້ຂະໜົມຖົງໃຫຍ່ມາຕ້ອນ ດີໃຈ. ເດ້ FC ໄປເລາະແມັກໂຄມາຈ້າ ນີ້ ຂອງທີ່ໄດ້ນີ້ເນາະ ນີ້ FC ເພິ່ນກໍຝາກຊື້ຂະໜົມໃຫ້ອອລາ 200 ບາດເນາະ ນີ້ ໄດ້ຂະໜົມຖົງໃຫຍ່ໆໃຫ້ອອລາ ເປັນລົດຕາວັນ ອອລາມັກກິນຕາວັນສາຫຼ່າຍເນາະ. ຂອບຄຸນ FC ຜູ້ໃຈບຸນໃຈງາມເດີ ຂໍໃຫ້ເປັນເສດຖີຜູ້ໃຈບຸນ ຢ່າງມີສີສຸກເນາະ. ປີໃໝ່ນີ້ຂໍໃຫ້ພົບແຕ່ສິ່ງດີໆ ເບິດທຸກຄົນທຸກທ່ານ. ໄທກໍມີນ້ຳຢາປັບຜ້ານົມໄຮຢີນເນາະ ຂາດບໍ່ໄດ້ເລີຍ. ມີເຂົ້າແມັກໂຄເນາະ ພໍດີແບັດສາວຜູ້ໄທໝົດເນາະ ແບັດເຕີຣີໂທລະສັບໝົດ ກໍເລີຍບໍ່ໄດ້ຖ່າຍບັນຍາກາດຕອນຈັບຈ່າຍຊື້ຂອງຫັ້ນນະ. ມີປາກະປ໋ອງ ແລ້ວກໍມີແຟັບເນາະ ແບບວ່າລົດເຕັມຍັດເລີຍພີ່ນ້ອງ ກໍເລີຍຊື້ໜ້ອຍໜຶ່ງເນາະ. ຂະໜາດໜ້ອຍໜຶ່ງເດນີ້ ຫິ້ວຈົນໜັກ ເບິດງົບໄປ 1,000 ກວ່າບາດເລີຍທຸກຄົນ. ໂຕນີ້ ຄັນແບບວ່າມີຂອງໃສ່ຫຼາຍຄົນ ແບບວ່າບໍ່ແອອັດນີ້ ປາດ ຢ່າໝົດຫຼາຍກະດີ ເພິ່ນວ່າ. ແຕ່ສາວຜູ້ໄທສ່ຳນີ້ແຫຼະ ງົບມີສ່ຳນີ້ ຂອບຄຸນຫຼາຍໆຈ້າ. ອັນນີ້ຊິແບ່ງໄປໃຫ້ແມ່ ໃຫ້ນ້າສາວແດ່ເນາະ ໄດ້ແປ້ງນົວມານຳ ອາຍິໂນໂມໂຕະ ຂາດບໍ່ໄດ້ເດ້ ຖ້າໄປເມືອງໄທຕ້ອງຊື້ມາຕະຫຼອດແຫຼະ ເຄື່ອງປຸງອາຫານນີ້ເນາະ ຜົງຊູລົດ ຜົງຊູລົດ ຊື້ມາແບ່ງກັນເນາະ. ເອົ້າ ການໄດ້ໄປທ່ຽວປະເທດໄທເນາະ ໄປທຳບຸນ ກະໄດ້ໄປກາບໄຫວ້ພະພຸດທະຮູບອົງໃຫຍ່ຢູ່ທີ່ວັດພູມະໂນລົມເນາະ ກະຖືວ່າເປັນບຸນຂອງຊາວຜູ້ໄທຢ່າງຍິ່ງໃຫຍ່ມະຫາສານເລີຍເນາະ ຖືວ່າເປັນບຸນຮອດຍອດເທິງ ຊິໄດ້ໄປທຳບຸນຢູ່ທີ່ຝັ່ງເມືອງໄທ ຢູ່ມຸກດາຫານເນາະທຸກຄົນ. ຖືວ່າຊາວຜູ້ໄທໄດ້ໄປທຳບຸນເນາະ ໃນໂອກາດຄັ້ງນີ້ກໍແບບສະບາຍໃຈ ຮູ້ສຶກສະບາຍໃຈ ຮູ້ສຶກສົດຊື່ນຫົວໃຈໃນອຸລາເລີຍເນາະທຸກຄົນ ເພາະວ່າໄດ້ໄປດັ່ງທີ່ຕັ້ງໃຈຫວັງໄວ້ເນາະ ກໍຄືເປັນບຸນສົ່ງທ້າຍປີເກົ່າຕ້ອນຮັບປີໃໝ່ ແບບເປັນສິ່ງທີ່ດີໃນຊີວິດ ເປັນໂອກາດທີ່ດີຂອງຊາວຜູ້ໄທໃນຊີວິດຄັ້ງໜຶ່ງເລີຍທຸກຄົນ. ບໍ່ຄິດບໍ່ຝັນເລີຍເນາະ FC ຫຼາຍທ່ານເພິ່ນກໍວ່າ ຊາວຜູ້ໄທໄດ້ມາທຳບຸນທີ່ວັດພູມະໂນລົມ ທີ່ ຈ.ມຸກດາຫານນີ້ ກໍຖືວ່າເປັນບຸນຫຼາຍເລີຍເນາະ ແບບວ່າ FC ຄົນໄທທີ່ເພິ່ນຢູ່ຫ່າງໄກ ເພິ່ນກໍບໍ່ໄດ້ມາຮອດຍອດເທິງເນາະ ເພິ່ນກໍວ່າຊາວຜູ້ໄທກໍຖືວ່າຢູ່ບ້ານໃກ້ເຮືອນຄຽງແດ່ ກໍຖືວ່າໄດ້ບຸນຮອດເທິງແດ່ເນາະ ຈຶ່ງໄດ້ໄປເນາະ. ຄັນບຸນບໍ່ຮອດບໍ່ເທິງ ກໍຊິຢູ່ຕິດໃກ້ກັນຊ່ຳໃດ ກໍຄືຊິບໍ່ໄດ້ຂຶ້ນໄປສັກກາລະບູຊາເພິ່ນເນາະ. ຮູ້ສຶກດີໃຈຫຼາຍ ໄດ້ໄປທ່ຽວໄທເນາະ ໄດ້ໄປ ໂອ້ຍ ເຫັນຫຼາຍສິ່ງຫຼາຍຢ່າງ ຈະເລີນຮຸ່ງເຮືອງ ພີ່ນ້ອງເອີຍ. ນັບແຕ່ຖະໜົນຫົນທາງ ນັບແຕ່ຮ້ານ ມີແມັກໂຄ ມີຫຼາຍສິ່ງຫຼາຍຢ່າງເນາະ ພາກັນໄປຂຶ້ນລິບແບບສະດວກສະບາຍຫຼາຍເນາະ. ເພິ່ນວ່າບ້ານເຮົາບໍ່ເຄີຍມີແບບນີ້ເດ້ວ່າ ມາເຫັນເມືອງໄທນີ້ ປ້າ ເພິ່ນພັດທະນາໄປໄກອີ່ຫຼີວ່າ ບ້ານເຮົາເຄີຍມີບໍ່ ເພິ່ນວ່າ. ຖ້າຢູ່ບ້ານສາວຜູ້ໄທຊິສູງຊິຊັນຊ່ຳໃດກໍຕ້ອງໄດ້ບືນ ໄດ້ປີນ ໄດ້ຍ່າງຂຶ້ນເນາະ. ອັນນີ້ແຄ່ 10 ວິ 20 ວິນາທີເນາະ ກໍເຖິງແລ້ວ ສາມ ສີ່ ຫ້າ ຊັ້ນເນາະ. ເພິ່ນວ່າ ໂອ້ໂຫ ເພິ່ນຈົນຕົກຕື່ນໃຈເລີຍເນາະ. ສຳລັບຄລິບນີ້ສາວຜູ້ໄທກໍຊິຂໍຈົບໄວ້ພຽງເທົ່ານີ້ເດີຈ້າ. ຂອບຄຸນ ຂອບຄຸນ ຂອບຄຸນຈ້າ FC ຝັ່ງໄທເດີ ທີ່ຄອຍໃຫ້ການສະໜັບສະໜູນຕິດຕາມຮັບຊົມຄລິບສາວຜູ້ໄທແຕ່ຕົ້ນຈົນຈົບເນາະ ແລ້ວກະຄອຍໃຫ້ກຳລັງໃຈສາວຜູ້ໄທໃນທຸກໆຄລິບເນາະ. ຂອບຄຸນຄ່ະ ພົບກັນໃນຄລິບໜ້າເດີ.